ນະ. ສົມມຸດວ່າຕຶກເຮົາຢູ່ 30 ຫາ 40 ແມັດ ສາມາດໂດດລົງໃນກິດຈະການນີ້ເນາະ ເຮົາຈະປອດໄພ. ເຊັ່ນວ່າໄຟໄໝ້ຢູ່ຊັ້ນໜຶ່ງ ຊັ້ນສອງນີ້ ເຮົາບໍ່ສາມາດລົງໄດ້ ໃຊ້ໂດດລົງມາເລີຍເນາະ ໂດດລົງມາປອດໄພເນາະ ປອດໄພ. ດຽວຈະສາທິດໃຫ້ເບິ່ງເນາະ ເນີ້ຍ ວິທີການໂດດເນາະ ພີກໆ ເບິ່ງເພິ່ນເດີ ຢຽບໂດດກໍໄດ້ເນາະ ຢຽບທີ່ໂດດກໍໄດ້ ຢຽບໃຫ້ໂດດເລີຍ. ວິທີການໂດດເນາະ ວິທີການໂດດທີ່ຖືກຕ້ອງ ວິທີການໂດດທີ່ຖືກຕ້ອງກໍຄື ກົ້ນລົງ ໃຫ້ເອົາກົ້ນເນາະ ສ່ວນທີ່ໜາໃຫ້ລົງເນາະ ນີ້ນະ ມັນເປັນຈັ່ງຊັ້ນ ວິທີການໂດດ ໄດ້ເນາະ ໄກທີ່ສຸດ ຂອບໃຈກັນ ຂອບໃຈກັນ ໂດດໄປເລີຍ ອຶບ ໄປເບື້ອງນັ້ນ ເອົາໄປທາງໜ້າ ໄປທາງໜ້າ ໄປທາງໜ້າເລີຍ ໄປທາງໜ້າເລີຍ ໄປທາງໜ້າເລີຍ. ເອົາກົ້ນລົງຕິ ມັນລະ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ໂດຍ ອັນນີ້ມັນໃກ້ ໂດຍ ໂດຍ ໂດດແບບທຳມະດາກໍໄດ້ ໂດດໄປ ໜຶ່ງ ສອງ ສາມ. ໄປ.